ທ່ານຜູ້ຊົມ, ປັດຈຸບັນອ້ອມຮອບບໍລິເວນເຂດພະທາດຫຼວງວຽງຈັນ ທີ່ຈະຈັດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ບັນດາຜູ້ປະກອບການເລີ່ມມີການປັບປຸງຕົບແຕ່ງບັນດາສະຖານທີ່ຂອງຕົນທີ່ຮັບຜິດຊອບໃຫ້ສວຍງາມສະອາດ ເພື່ອກະກຽມໃສ່ງານບຸນພະທາດຫຼວງວຽງຈັນທີ່ຈະໄຂຂຶ້ນໃນລະຫວ່າງວັນທີ 1 ຫາທີ 5 ພະຈິກ 2025 ນີ້. ທ່ານນາງ ເພັນນະພາ ວົງສະໝໍລະພູມ ຜູ້ອຳນວຍການບໍລິສັດ CNP ຂາອອກຂາເຂົ້າ ຈຳກັດ ຜູ້ສຳປະທານນະພາເຮືອນລາວໃນເຂດບໍລິເວນພະທາດຫຼວງວຽງຈັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອເປັນການກະກຽມສະຖານທີ່ຈັດງານບຸນພະທາດຫຼວງວຽງຈັນປະຈຳປີ 2025 ນະພາເຮືອນລາວໄດ້ມີຄວາມພ້ອມຮອບດ້ານ ໂດຍໄດ້ເລີ່ມອະນາໄມສະຖານທີ່ຈັດງານ, ສ້ອມແປງເຮືອນແຕ່ລະຫຼັງໃຫ້ມີຄວາມແຂງແຮງທົນທານ ເພື່ອຮັບປະກັນຄວາມປອດໄພຂອງນັກທ່ອງທ່ຽວທີ່ຈະມາທ່ຽວຊົມ. ພ້ອມນີ້ຍັງໄດ້ປະດັບປະດາຕົບແຕ່ງສະຖານທີ່ໃຫ້ມີຄວາມສະອາດຈົບງາມ ແລະ ຄາດວ່າຈະໃຫ້ສຳເລັດກ່ອນການຈັດງານບຸນ. ກະຄືອັນທີ່ເຮົາເວົ້າແຫຼະວ່າ ເອກະລັກຂອງພວກເຮົາເລີຍ ມານະພາເຮືອນລາວ ທຸກຄົນຈະຕ້ອງປ່ຽນຊຸດລາວ ແລ້ວກະຖ່າຍຮູບກັບການປະດັບປະດາຂອງພວກເຮົາໃນແຕ່ລະປີ ແລະ ການປະດັບປະດາຂອງເຮົາແຕ່ລະປີກະບໍ່ຊ້ຳກັນແຕ່ລະຈັກປີເຈົ້າ. ແລະ ປີນີ້ພິເສດແດ່ ເພາະວ່າກ້າວເຂົ້າມາເປັນປີທີ 10 ຂອງນະພາເຮືອນລາວລະ ກະເຮົາກະເຮັດອະລັງການໃຫຍ່ໂຕ ໂດຍໃຫຍ່ຂຶ້ນ ແລ້ວກະຖືວ່າເປັນອີກໄຮໄລໜຶ່ງ ທີ່ຈະເປັນການໄຮໄລທີ່ວ່າໂຄມໄຟຜາສາດເຜິ້ງ ເພື່ອສະເຫຼີມສະຫຼອງບຸນນະມັດສະການພະທາດຫຼວງໃນປີນີ້ເຈົ້າ. ອັນຂ້າພະເຈົ້າເອງກະໃນນາມຜູ້ຈັດງານ ແລ້ວກະຢູ່ຄຸກຄີກັບອັນງານບຸນນະມັດສະການພະທາດຫຼວງ ແລະ ນະພາເຮືອນລາວມາເປັນໄລຍະເວລາ 10 ປີ ແລ້ວກະເຫັນພັດທະນາການ ເຫັນການຕອບຮັບ ທີ່ມີການຕອບຮັບຫຼາຍຂຶ້ນໃນທຸກໆປີ. ຂ້າພະເຈົ້າກໍຢາກຂໍເຊີນຊວນພໍ່ແມ່ປະຊາຊົນທັງພາຍໃນນະຄອນຫຼວງວຽງຈັນເອງກໍຕາມ ຫຼືວ່າຕ່າງປະເທດເອງກໍຕາມ ເຂົ້າມາ ຫຼືທົ່ວທັງປະເທດລາວເຂົ້າມາ ຖ້າໄດ້ມາບຸນນະມັດສະການພະທາດຫຼວງ ກໍຢາກໃຫ້ມາທ່ຽວນະພາເຮືອນລາວຂອງພວກເຮົາ ເພາະວ່າປີນີ້ອາດຈະເປັນປີພິເສດທີ່ທຸກຄົນຊິໄດ້ເຫັນບ້ານລາວແບບນີ້ ແລະ ປີໜ້າອາດຈະມີໃນການຮູບໂສມໃໝ່ເກີດຂຶ້ນ ກໍຢາກຂໍເຊີນຊວນທຸກຄົນມາທ່ຽວເຈົ້າ ມາເບິ່ງຄວາມສວຍງາມ ແລະ ຄວາມຕັ້ງໃຈຂອງທີມງານເຮົາທີ່ເຮັດຂຶ້ນທຸກປີ. ສຳລັບກິດຈະກຳຢູ່ນະພາເຮືອນລາວ ແມ່ນໄດ້ເນັ້ນໃສ່ຮີດຄອງປະເພນີຂອງລາວເຮົາ ໂດຍສະເພາະແມ່ນການນຸ່ງຊຸດລາວທີ່ເຮັດດ້ວຍຜ້າໄໝ, ການສະແດງສິລະປະວັນນະຄະດີຂອງນ້ອງນັກຮຽນໃນໂຮງຮຽນແຫ່ງຕ່າງໆໃນນະຄອນຫຼວງວຽງຈັນ ແລະ ເນັ້ນການຂາຍເຄື່ອງພື້ນເມືອງລາວ ແລະ ອາຫານລາວ. ພິເສດກໍແມ່ນການເກັບປີ້ເຂົ້ານະພາເຮືອນລາວ ຍັງຄົງຮັກສາລາຄາ 10,000 ກີບຕໍ່ຄົນ. ສຳລັບເດັກນ້ອຍ ແລະ ຜູ້ມີອາຍຸ 60 ປີຂຶ້ນໄປ ແມ່ນຈະບໍ່ໄດ້ເສຍຄ່າຜ່ານປະຕູ. ອັນທຸກໆຄ່ຳຄືນນີ້ ເຮົາກໍຊິມີການສະແດງສິລະປະເນາະ ຂອງອັນນ້ອງໆນັກຮຽນ ແລ້ວກໍນ້ອງໆອັນເຍົາວະຊົນ, ການຟ້ອນລຳບໍ, ການຫຼິ້ນແຄນທີ່ເປັນສັນຍະລັກຂອງອັນປະເທດລາວເຮົາ ຫຼືວ່າແບບຟ້ອນຕ່າງໆທີ່ເປັນອັນການອະນຸລັກວັດທະນະທຳລາວ ເຮົາກໍຊິໄດ້ເອົາມາສະແດງຢູ່ນີ້. ລວມເຖິງອີກ ເຮົາຊິມີການສາຍຮູບເງົາ ໂດຍ ເຊິ່ງເປັນຮູບເງົາເປັນປະຫວັດສາດຂອງພະທາດຫຼວງ ອັນທີໜຶ່ງ. ອັນທີສອງກໍຈະເປັນການເລົ່າເລື່ອງຂອງນະພາເຮືອນລາວ ໃນເທື່ອງຕັ້ງແຕ່ຈຸດເລີ່ມຕົ້ນຈົນຮອດປັດຈຸບັນນີ້ເຈົ້າ. ລະທ້າຍນີ້ ຂ້າພະເຈົ້າເອງໃນນາມຜູ້ອຳນວຍການ ລະກະພ້ອມດ້ວຍທີມງານທຸກຄົນ ຢາກຂໍຝາກຝັງພໍ່ແມ່ປະຊາຊົນ ລວມເຖິງການນຳທຸກໆທ່ານ ຊ່ວຍສະໜັບສະໜູນນະພາເຮືອນລາວໃຫ້ຢູ່ຄູ່ກັບບຸນນະມັດສະການພະທາດຫຼວງແບບນີ້ຕໍ່ໄປ ແລະ ໃຫ້ໄດ້ຫຼາຍທີ່ສຸດເຈົ້າ ເພື່ອອະນຸລັກວັດທະນະທຳລາວ ລະກະເວລາທີ່ທຸກຄົນມາງານບຸນນະມັດສະການພະທາດຫຼວງ ກໍຈະມີກິດຈະກຳອີກຮູບແບບໜຶ່ງມາເນາະ, ນອກຈາກການຈັບຈ່າຍໃຊ້ສອຍຕະຫຼາດນັດທີ່ອັນເປັນປົກກະຕິຢູ່ແລ້ວ ເປັນອັນດັ້ງເດີມມາແລ້ວ ກໍຊິມີນະພາເຮືອນລາວນີ້ແຫຼະ ທີ່ເປັນຮູບໃບໜ້າໃບຕາໃໝ່ຂອງກິດຈະກຳບຸນນະມັດສະການພະທາດຫຼວງ. ຂ້າພະເຈົ້າກໍຢາກຂໍໃຫ້ທຸກຄົນຊ່ວຍສະໜັບສະໜູນ. ບຸນນະມັດສະການພະທາດຫຼວງວຽງຈັນປີນີ້ ຈະຈັດໃຫ້ມີຫຼາຍກິດຈະກຳ, ໂດຍສະເພາະແມ່ນກິດຈະກຳການອະນຸລັກວັດທະນະທຳທີ່ດີງາມ, ສົ່ງເສີມການທ່ອງທ່ຽວລາວທ່ຽວລາວ, ໂດຍຈະຕົບແຕ່ງປະຕູໂຂງທາງເຂົ້າງານດ້ວຍເຄື່ອງດົນຕີມໍລະດົກວັດທະນະທຳອັນຍອດຍິ່ງຂອງຊາດ ກໍຄືນະຄອນຫຼວງວຽງຈັນ, ດ້ວຍແຄນ, ກອງຫາງ, ກອງທັດ, ປະດັບປະດາໄຟແສງສີຕາມເສັ້ນທາງໜ້າປະຕູໂຂງເຂົ້າງານ. ເສັ້ນທາງເຂົ້າສະພາແຫ່ງຊາດຈະຕົບແຕ່ງເປັນບ່ອນຮອງຮັບມວນຊົນພັກຜ່ອນ, ປະດັບປະດາດ້ວຍດອກໄຟ, ໂຄມໄຟ ແລະ ມີຈຸດຖ່າຍຮູບທີ່ສວຍງາມ. ພ້ອມກັນນີ້ຍັງຈະຈັດເວທີການສະແດງສິລະປະທີ່ສ່ອງແສງໃຫ້ເຫັນເຖິງຄຸນຄ່າທາງດ້ານວັດທະນະທຳອັນດີງາມ, ເປັນຄວາມເອກອ້າງຂອງຊາວນະຄອນຫຼວງວຽງຈັນຄົບຮອບ 465 ປີ, ເຊິ່ງຈະມີການສະແດງຈາກພາກສ່ວນຕ່າງໆທຸກໆວັນ, ເລີ່ມແຕ່ເວລາ 20 ໂມງເຖິງເວລາ 20 ໂມງ 30 ນາທີ.